ສະບາຍດີທຸກຄົນ, ມື້ນີ້ນາລີໄດ້ໝາກຕ້ອງມາເນາະທຸກຄົນ, ພາສາໄທກໍຄືກະທ່ອນ ແມ່ນບໍ່ທຸກຄົນ? ກະທ້ອນເນາະ, ແຕ່ວ່າພາສາລາວກໍຄືເອີ້ນໝາກຕ້ອງເນາະທຸກຄົນ. ຊ່ວງນີ້ຊິເປັນແບບຍາມມັນແດ່ເນາະທຸກຄົນ, ເປັນຊ່ວງໜ້າໝາກໄມ້ເນາະ, ໝາກໄມ້ກໍຊິຫຼາຍແດ່ທຸກຄົນ. ນາລີຊິມາຕຳກິນທຸກຄົນ, ຈະເອົາມາເຮັດຕຳ ເວົ້າແລ້ວນ້ຳລາຍໄຫຼ. ນາລີຕຳບໍ່ຫຼາຍເນາະທຸກຄົນ, ຕຳສອງໜ່ວຍກໍພໍ. ດຽວເຮົາມາປອກເປືອກກ່ອນເນາະທຸກຄົນ. ນາລີລ້າງມາແລ້ວລຽບຮ້ອຍແລ້ວທຸກຄົນ. ຢາກກິນຕັ້ງແຕ່ມື້ວານນີ້, ແຕ່ວ່າມື້ວານນີ້ຄ່ຳເນາະ, ມືດກ່ອນ ກໍເລີຍແບບ ເອະ ບໍ່ກິນດີກວ່າ ເພາະວ່າມັນມືດແລ້ວ ປະມານນີ້ນະ. ມາປອກເປືອກແລ້ວເຮົາກໍຈະໄປເຮັດຕຳເນາະທຸກຄົນ. ນາລີຊື້ຜັກຂະແຍງມາໃສ່. ຜູ້ໃດເຄີຍກິນແດ່ ຕຳກະທ້ອນໃສ່ຜັກຂະແຍງເນາະທຸກຄົນ? ມາເບິ່ງວ່າມັນຊິແຊບບໍ່. ເພາະວ່າບໍ່ມີປູເນາະທຸກຄົນ, ປູນາ ຫຼືວ່າປູດອງແບບນີ້ນະ ບໍ່ມີ ກໍບໍ່ເປັນຫຍັງ, ຕຳແຕ່ມັນເນາະ, ຕຳແຕ່ກະທ້ອນລ້າໆເລີຍ. ປອກເປືອກກ່ອນ. ໄດ້ລະທຸກຄົນ. ແລ້ວນະທຸກຄົນ, ສັບເລີຍ, ສັບຄືສັບອັນໝາກລະກໍນີ້ແຫຼະ. ນ້ຳລາຍແຕກ. ຍັງບໍ່ທັນໄດ້ແບບ ແຄ່ເຫັນກໍນ້ຳລາຍສໍແລ້ວທຸກຄົນ. ຕຳໃສ່ກະປູຄືຊິແຊບທຸກຄົນ, ຕຳໃສ່ປູນາເນາະ. ນ້ຳລາຍແຕກ. ມາທຸກຄົນ ເປັນຕາແຊບບໍ່? ຕຳໝາກຕ້ອງໃສ່ໃບຜັກຂະແຍງເນາະທຸກຄົນ. ນີ້ນະ ນາລີຊິມແລ້ວແບບ ບອກເລີຍທຸກຄົນ ຕ້ອງນ້ຳລາຍແຕກນຳ. ມາທຸກຄົນ ຄືໝາກຕ້ອງຫັ້ນ ບໍ່ແມ່ນໝາກຕ້ອງແບບສົ້ມແຮງເນາະທຸກຄົນ, ຄືໝາກຕ້ອງແບບພໍດີກິນ. ໂອ້ຍ ຂໍກິນກ່ອນ ນ້ຳລາຍແຕກ. ມີກະປູນາໃສ່ແຮ່ງຊິແຊບທຸກຄົນ. ນີ້ ຕຳໝາກຕ້ອງທີ່ຖືກຕ້ອງ. ເຜັດເນາະທຸກຄົນ ແຕ່ກໍແຊບ. ເຜັດແຮງ ໂຈະກ່ອນ. ຂອບໃຈພີ່ໆທຸກຄົນທີ່ຍັງຕິດຕາມ ແລ້ວກະຄອມເມັນທັກທາຍເຂົ້າມາເນາະທຸກຄົນ. ກໍຂອບໃຈ ເຈີກັນໃໝ່ຄລິບໜ້າເດີ. ບໍ່ໄຫວແລ້ວ ເຜັດ. ໄປ ບາຍບາຍ.